ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະ. ເອົາ ມື້ນີ້ພີ່ນ້ອງເປີດພາບມາກະຢູ່ທີ່ເຮືອນຊານລ້ານແປ້ນແມ່ເຖົ້າຫອມເພິ່ນເນາະ ຫຼັງຈາກທີ່ໄຖນາຂຶ້ນພີ່ນ້ອງພັກຜ່ອນເນາະ ຍາມແລງໆຈັ່ງຊິລົງໄຖໃໝ່ ປະມານ 3-4 ໂມງພຸ້ນແຫຼະພີ່ນ້ອງ ຈັ່ງຊິລົງໄຖເນາະ ເພາະວ່າມັນແດດແຮງ. ມື້ນີ້ໄຖໄດ້ຢູ່ສາມ ສີ່ ຫ້າອັນພີ່ນ້ອງເອີຍເນາະ ໄຖຄົນລະຄັນກັບບ່າວຈອນເພິ່ນ ບໍ່ໄດ້ປ່ຽນກັນເລີຍພີ່ນ້ອງເອີຍເນາະ ກໍຄ່ອນຂ້າງຊິເມື່ອຍແຮງເດ້ ໄຖນາເກືອບເປັນລົມເນາະ. ເຮົາລົງມາແຕ່ເໜືອກະຕັ້ງແຕ່ວັນພະຫັດນະພີ່ນ້ອງເອີຍເນາະ ມາຮອດກະປະມານ ໂອ້ ເດິກເຕີບພີ່ນ້ອງເອີຍເນາະ. ເມື່ອວານນີ້ກະພັກຜ່ອນ ເມື່ອວານນີ້ບໍ່ໄດ້ໄປທາງໃດພີ່ນ້ອງເອີຍເນາະ ແບບວ່າມັນກະເມື່ອຍເຕີບຫັ້ນນະ ກະເລີຍບໍ່ໄດ້ອອກມາໄຖນາຊ່ອຍບ່າວຈອນເພິ່ນເນາະ. ກະມື້ນີ້ກະອອກມາໄຖຊ່ອຍເພິ່ນພີ່ນ້ອງເອີຍເນາະ ກະມື້ອື່ນເນາະ ມື້ອື່ນກະໄຖອີກຊ່ອຍເພິ່ນອີກມື້ໜຶ່ງພີ່ນ້ອງເອີຍເນາະ. ເພາະວ່າວັນຈັນນີ້ເຮົາຊິເດີນທາງໄປເຊໂປນຄືເກົ່າແລ້ວພີ່ນ້ອງ ກະຊິຂຶ້ນເໜືອເນາະ ເພາະວ່າເຮົາກະຮັບວຽກເຮັດເຮືອນພໍ່ຕູ້ 7 ປີເພິ່ນເນາະພີ່ນ້ອງ. ແລ້ວກະມີການປ່ຽນແປງເນາະພີ່ນ້ອງ ປ່ຽນແປງເລື່ອງລະບຽງເນາະ ບ່ອນຄອຍວ່າຊັ້ນຊະພີ່ນ້ອງ ບ່ອນຄອຍເບິ່ງຫັ້ນເບິ່ງນີ້ເນາະ ປ່ຽນມາຢູ່ຂ້າງໜ້າພີ່ນ້ອງ ເຮືອນພໍ່ຕູ້ 7 ປີກໍໄດ້ເນາະ ເພາະວ່າເຮົາກໍລົມກັນແລ້ວກັບບ່າວບຸນສາລະວັນເພິ່ນເນາະ. ແລກໆກໍວ່າຊິເອົາໃຫ້ລາວຄອຍເບິ່ງຄູເຂົາເນາະພີ່ນ້ອງ ແຕ່ວ່າບໍ່ມັກວ່າຊັ້ນເນາະ ມັກເບິ່ງທາງໜ້າວ່າຊັ້ນເນາະພີ່ນ້ອງ ມັກເບິ່ງລົດເບິ່ງລາງວ່າຊັ້ນ ຢາກເຫັນເຮືອນຜູ້ທີ່ວ່າມີນ້ຳຈິດນ້ຳໃຈເນາະ ກໍຄືເຮືອນນ້ອງຫຼານນ້ອຍເພິ່ນວ່າເນາະ ເວລາເພິ່ນຮ້ອງເພິ່ນຫຍັງກະຊິໄດ້ແນມເຫັນເພິ່ນວ່າເນາະພີ່ນ້ອງເນາະ. ເອົາ ຈັ່ງໃດກໍດີໃຈນຳເນາະ ທາງພໍ່ຕູ້ 7 ປີເພິ່ນພີ່ນ້ອງ ທີ່ມີເຮືອນມີຊານ ທາງແມ່ໃຈດີເພິ່ນກະຝາກເງິນມາເປັນທີ່ຮຽບຮ້ອຍແລ້ວ ເຮົາກະຊິເດີນທາງວັນຈັນພຸ້ນແຫຼະພີ່ນ້ອງເນາະ ໄປຊື້ໄມ້ຜາສະຫຼ້າໃຫ້ຕູ້ 7 ປີເພິ່ນເນາະ ຊ່າງເພິ່ນເຮັດແລ້ວເຮັດທົ່ວກໍຊິຈ່າຍເງິນເພິ່ນເນາະພີ່ນ້ອງເນາະ. ກະຖ້າລຸ້ນຖ້າຊົມນຳກັນວ່າຊິມີໃຜໂຊກດີໃນລອບນີ້ພີ່ນ້ອງເອີຍເນາະ. ຖ້າເບິ່ງນຳກັນເດີພີ່ນ້ອງເດີເນາະ. ກ່ອນອື່ນກະຕ້ອງຂໍຂອບຄຸນເນາະ ທັງແມ່ໃຈດີທັງສອງທ່ານ ແລະກະກັບເອື້ອຍເນາະ ເພິ່ນກະເປັນຍາດຕິພີ່ນ້ອງກັນແຫຼະເນາະພີ່ນ້ອງ ກະຄືແບບເພິ່ນກະຊ່ວຍເຫຼືອ ໂອ້ ມາຫຼາຍຄອບຄົວແລ້ວໄດ໋ພີ່ນ້ອງເນາະ. ກະຂອບຄຸນຫຼາຍໆເດີເນາະ ທີ່ໃຫ້ເຮົາເປັນສະພານບຸນໃຫ້ເນາະ ຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນເນາະ ເພາະວ່າຊຸມເຈົ້າຊິເຮັດອັນນ່າ ທຸລະກິດຫຍັງຄ້າຂາຍຫຍັງກໍຂໍໃຫ້ລ່ຳໆລວຍໆ ຕະຫຼອດປີຕະຫຼອດໄປເດີເນາະ ແລ້ວກໍພໍ່ແມ່ພີ່ນ້ອງທີ່ມາເບິ່ງຄລິບເນາະ ເຮັງໆປັງໆເບິດສູ່ຜູ້ສູ່ຄົນເດີ ລ່ຳລວຍເບິດສູ່ຜູ້ສູ່ຄົນເນາະພີ່ນ້ອງ. ຂອບຄຸນຫຼາຍໆເນາະ ທີ່ເປັນກຳລັງໃຈໃຫ້ເຮົາມາຕະຫຼອດເນາະ. ເຮືອນພໍ່ຕູ້ 7 ປີກະ ໂອ້ຍ ງາມຫຼາຍພີ່ນ້ອງເອີຍເນາະ ກໍຄືເພິ່ນກໍຂຶ້ນໂຄງຫຼັງຄາແລ້ວເປັນທີ່ຮຽບຮ້ອຍແລ້ວ ເບິ່ງໃນຄລິບອັນນ່າໝູ່ຄູ່ເນາະພີ່ນ້ອງເນາະ ບໍ່ວ່າຊິຄລິບຊ່ອງບ່າວຈັນ ບ່າວບຸນສາລະວັນ ບ່າວບຸນບ້ານປ່າ ບ່າວເພິ່ງເນາະ. ຕອນນີ້ກໍຂຶ້ນໄປຢູ່ເໜືອກໍຫຼາຍພໍສົມຄວນແຫຼະພີ່ນ້ອງ ລຸງເຮີມ ບ່າວຕູນ ບ່າວໄລເນາະ ແລ້ວກໍບ່າວຊຽງເນາະ ຫຼາຍຄົນພີ່ນ້ອງ ແຕ່ວ່າເຮົາກໍລົງມາພີ່ນ້ອງເອີຍເນາະ ລົງມາກໍບໍ່ຢູ່ບໍ່ດົນດອກເນາະພີ່ນ້ອງ ດຽວກໍຂຶ້ນໄປອີກຄືເກົ່າເນາະ ເພາະວ່າວຽກງານເຮົາຢູ່ພຸ້ນເນາະ. ໂອເຄ ບັດນີ້ພີ່ນ້ອງເນາະ ດຽວຫາແມ່ຕູ້ຫອມເພິ່ນກ່ອນ ວ່າເພິ່ນເປັນຈັ່ງໃດຄູ່ມື້ນີ້ພີ່ນ້ອງ ໜ້າຕາກະ ໂອ້ ສີດຳນີ້ເດີພີ່ນ້ອງເນາະ ໂອ້ຍເນາະ ມັນຕາກແດດພີ່ນ້ອງເອີຍເນາະ. ໄປຊະພີ່ນ້ອງ ຫາແມ່ເຖົ້າຫອມເພິ່ນກ່ອນ. ໂດຍ ສະບາຍດີຕູ້ຫອມ ສະບາຍດີເດີ. ປ້າ ຄືຕຸ້ຍແທ້ນັ້ນນີ້ ຮະ ກິນເຂົ້າຫຼາຍ ບໍ່ໄດ້ເຫັນກັນແຕ່ດົນລະຕຸ້ຍເນາະເຈົ້າເນາະ. ໂດຍ ປ້າ ໄປກິນຫຍັງມານີ້ ຄືອັນອວບຂຶ້ນ? ກິນເຂົ້າແລ້ວ ກິນເຂົ້າ ໂດຍ ກິນເຂົ້າຫຼາຍບໍ່ຕູ້? ກິນຫຼາຍ. ໂອ້ ກິນເຂົ້າແຊບເລີຍ ກິນເຂົ້າແຊບ ນອນກໍຫຼັບ. ໄປກິນຢາມາບໍ່ ຫຼືແນວໃດ? ກິນຢາວິຕາມິນເມັດດຽວຫັ້ນແຫຼະ ອ້ວນຢູ່ ກິນເຂົ້າຢູ່ບໍ່ຢາກ. ກິນເຂົ້າໄດ້ຕະຫຼອດບໍ່? ກິນເຂົ້າໄດ້ຕະຫຼອດ. ແຕ່ເກົ່າກິນບໍ່ໄດ້. ເຈົ້າກິນຈັກຊຸດ? ກິນຊຸດລະເມັດ ຊຸດເປັນຊຸດ. ເມັດມັນເປັນແບບໃດ? ເມັດມັນຍາວ ໆ ເມັດມັນຍາວໆ. ຢາພື້ນເມືອງນີ້ບໍ່ ຫຼືແນວໃດ? ຢາອັນທາງແຂວງທາງເມືອງ ເພິ່ນເອົາໃຫ້. ໂອ້ ແຕ່ເຫິງນັ້ນລະເບິດລະ ເບິດແຕ່ດົນແລ້ວ. ໂດຍ. ໂອ້ ຄົນທີ່ວ່າຈ່ອຍນີ້ເນາະ ກິນນີ້ຄືເຈົ້ານີ້ກິນເຂົ້າຫຼາຍເນາະ. ຕອນເຮົາມາຕອນນັ້ນເຈົ້າຍັງຜອມໆຢູ່ເລີຍຕອນນັ້ນເນາະ. ຈ່ອຍແລ້ວ ມາບັດນີ້ຈົນຕື່ນ ຕົກໃຈເບິດເລີຍ ຕຸ້ຍຂຶ້ນ. ລູກສາວ ເອີຍ ບໍ່ແມ່ນ ລູກຊາຍບໍ່ໄດ້ກິນບໍ່? ບໍ່ນະ ມັນກໍອ້ວນຂອງມັນ ມັນຈະກິນເຂົ້າ. ໂອ້ ເພິ່ນຕຸ້ຍແລ້ວເນາະ ບໍ່ຕ້ອງກິນກໍໄດ້ເນາະ. ຢູ່ນີ້ມີແຮງຢູ່ບໍ່ເຖົ້າ? ບໍ່ເຫັນຮຸ່ງແລ້ວ ມົວໆເມຍ ບໍ່ເຫັນຮຸ່ງ ມົວໆເມຍໆຢູ່ເນາະ. ກຸ້ມແກະຢູ່ແຫຼະ ເຫັນບໍ່? ເຊັດຕາ ນ້ຳຕາຍ້ອຍ. ບໍ່ໄດ້ຍ້ອຍ ມັນຫາກບໍ່ເຫັນ ຫາກບໍ່ເຫັນບໍ່? ມັນມົວ ມົວເນາະ. ເຈົ້າເຄີຍລອກບໍ່? ບໍ່ເຄີຍລອກຕາຈັກເທື່ອບໍ່? ຄິດວ່າລອກ. ບໍ່ລະ. ໝູ່ກໍຊວນຢູ່ໄປລອກ ຢ້ານ ຢ້ານ. ຄືອັນເອື້ອຍວຽງນັ້ນແຫຼະ ລາວເປັນຫຍັງ? ລອກຕາແລ້ວບໍ່ເຫັນຮຸ່ງເລີຍ. ລາວລອກຕາແລ້ວວ່າຈະບໍ່ເຫັນ ບໍ່ ບໍ່ໄປເລີຍ. ແຖວໄປໃສບໍ່? ແຖວໄປໃສ? ພຸ້ນ ລົງໄປໃຕ້ພຸ້ນ. ເພິ່ນໄຖຫຸດນາຢູ່ບໍ່ດຽວນີ້? ຍັງ. ບໍ່ ຄະແນນບໍ່ໄຖ ໄປໄຖໃຫ້ເຮົາແດ່ຫວາ? ບໍ່ເຫິງດອກໄປໄຖ ມັນບໍ່ເຮັດງ່າຍດອກ. ຊິຈ້າງດອກ ມັນບໍ່ມີນ້ຳກໍມັນຊິບໍ່ໄດ້ໄຖ. ເພາະວ່າເຮົາຊິຢອດເອົາຂອງເຮົາ. ມື້ອື່ນກໍຊິບອກ ບອກມັນມື້ແລງ ມື້ອື່ນໄປ. ບໍ່ໄດ້ຍາກດອກບັກນັ້ນ ປຸບປັບ. ໂອ້ ເມື່ອຍຂະໜາດໄຖນາພີ່ນ້ອງເອີຍເນາະ. ມັນແດດ ເຫິງໆ ຈັ່ງໄຄ. ປວດແຂນ ບໍ່ແລງນີ້ນອນບໍ່ຫຼັບໂລດ. ໂອ້ ເຈັບແຮງອີ່ຫຼີ. ເຈົ້າໄປຄືໄປນີ້ ແບບວ່າດົນໆ ເຮົາມາຈັບລົດໄຖຫັ້ນນະ ແບບມັນລົດ ປໍ ຕອນນີ້ກໍເລີ່ມປວດແຂນແຮງເລີຍ. ມື້ແລງເຈົ້າຮອດບໍ່ໄດ້ນອນ. ຮ້ອນ ແລ້ວກໍຢາກເປັນລົມ ແບບວ່າມັນຮ້ອນແບບເອົ້າໆຫັ້ນນະ ແບບວ່າເຮົາໃສ່ໝວກເຂົ້າໄປແລ້ວ ເຮົາປິດໜ້າໜ້ອຍໜຶ່ງກໍຫາຍໃຈຈົນບໍ່ຢາກອອກ. ບໍ່ເວົ້າເດ້ ຄັນມັນໄປໄທມັນບໍ່ໄດ້ ແບບວ່າເຮົາຍັງບໍ່ລຶ້ງເດ້ ເຮົາມາລົງປຸບປັບໂລດເດ້. ມັນລຶ້ງແລ້ວກໍສະບາຍ. ແມ່ນ ມັນລຶ້ງແລ້ວກໍໄຄແດ່ດອກ. ມື້ແລກນີ້ຕິເນາະ ຕະວີໂດຍເຈົ້າບໍ່ໄດ້ນອນ. ແມ່ນ ມັນກໍເຫື່ອ ອັນນັ້ນມືເຮົາກໍເລີ່ມພອງລະ ແປັບດຽວເນາະ. ອີກຢ່າງໜຶ່ງກໍຝົນຕົກແບບຫາກໍມາແຮງບາດດຽວເດ້ ດິນມັນກໍມີໝ່ອງອ່ອນໝ່ອງແຂງຫັ້ນເດ້. ໜ້າເປັນໜ້ານັ້ນຄັບ ໜ້າໂຄກ. ແມ່ນ ໜ້າໂຄກ. ມັນກໍກະດັນແດ່ໄດ໋. ແມ່ນໆ ກະດັນຫັ້ນແຫຼະ ແຂງພີ່ນ້ອງ. ກິນເຂົ້າກັບຫຍັງຕູ້? ກິນເຂົ້ານະ. ໂດຍ. ແກງອັນຊີ້ນໝູ. ໜໍ່ໄມ້ອອກແລ້ວບໍ່ຕູ້? ອອກແລ້ວ ເຂົາເຈົ້າຫາຫວ່ານ ໝາກແຊວຫາມາຂາຍ. ໄດ້ຈັກພັນ? ໂອ້ຍ ໄດ້ເງິນ 20 ພັນ. ບໍ່ ຈິຫຼໍ່ບໍ່ມີບໍ່ນັ້ນ? ມີແລ້ວ ເຂົາຫາບໍ່ໄດ້ຂຸດ. ເຫັດປວກອອກແລ້ວບໍ່ແຖວນີ້? ຍັງ. ຍັງບໍ່? ຈັກໜ້ອຍກໍອອກແລ້ວເນາະ. ອອກ ເຂົາຫາແລ້ວ ໂລລະລ້ານ. ມັນອອກຕອນແລກ. ໄດ້ແລ້ວ. ຕໍ່ໄປກໍໂລລະ 50-60 ພັນບາດ. ລົດລົງມາແຮງ ເຫັດປວກຫຼາຍເດ້. ເຂົາວ່າທາງຕະຫຼາດເຕັມໝົດເລີຍ ເຂົາວ່າ. ຫື? ເຫັດປວກ ແນວນີ້ນະ. ເອີຍ ບໍ່ ມັນໄດ້ເວົ້າ ເຂົາວ່າເຫັດປວກ. ເຈົ້າບັດຫາບັດຊິໄດ້ຫຼຸດຜ່ອນອີກແລ້ວບາດ. ວ່າເຫັດປວກ ຈະກິນຢູ່ເຫັດປວກອອກໃໝ່ນີ້ຕູ້. ຢາກແກງຂ້ອຍ ຢາກແຊບໆ ແກງ ແລ້ວກໍໜຶ້ງເຫັດສົ້ມ ເຮົາບໍ່ໄດ້ມີຫຍັງຫຼາຍ. ເຫັດສົ້ມກິນ. ແມ່ນໆ ຈັກໜ້ອຍມັນກໍອອກແລ້ວກໍເນາະ ບໍ່ອຶດແລ້ວເນາະຕູ້ເນາະ. ພີ່ນ້ອງເອີຍເນາະ ທາງຕູ້ຫອມກໍຢູ່ເຮືອນມື້ນີ້ເນາະ ບໍ່ໄດ້ໄປທາງໃດເນາະຕູ້ເນາະ. ບໍ່ໄດ້ໄປໃສ ຢູ່ເຮືອນ. ຄຸມື້ນີ້ບໍ່ໄດ້ໄປໃສບໍ່ຕູ້? ມີແຕ່ຢູ່. ເປັນແນວໃດວ່າເຈັບແຂ້ງເຈັບຫຍັງ ຍ່າງໄດ້ຢູ່ບໍ່? ຍ່າງໄດ້ລະ ໄຄແດ່ ເບົາ. ຮະ? ເບົາແດ່. ກິນຢາຕົວນີ້ຍ່າງໄຄບໍ່? ກິນຢາດີປະດົງ. ບໍ່ໄດ້ປວດປານໃດ. ຄົນເປັນປະດົງເຂົາເຈົ້າບໍ່ໃຫ້ກິນໜໍ່ໄມ້. ໄມ້ກໍບໍ່ໄດ້ ໄກ່ບໍ່ໃຫ້ກິນ ບໍ່ໄດ້ກິນເດ້ ກິນໝູ ຈັ່ງວ່າ ໂລກເກົ້າ ເປັນແນວໃດ ອັນ ເປັນແນວໃດແຂ້ວນະຕຸ ຮະ ມັນອອກເບິດລະ ໃຊ່ເບິ່ງແຂ້ວນະ ຍັງເຫຼືອຢູ່ຫຼືວ່າ ຍັງເຫຼືອຢູ່ຈັກຮາກ ຝັ່ງນີ້ ຝັ່ງນີ້ ເຈົ້າກິນເຂົ້າເຈົ້າເຮັດແນວໃດ? ບ້ວນກິນ ບ້ວນກິນບໍ່? ໃສ່ແຂ້ວປອມ ບໍ່ມັກບໍ່ແຂ້ວປອມ? ໃຊ່ ເຂົາເອົາມາໃຫ້ໃສ່ ແລ້ວຢາກໃສ່ແຂ້ວປອມ ເອົາມາໃສ່ເດີນະ ແຂ້ວ ຮາກແຂ້ວເຈົ້າຄືຊິເລິກຢູ່ ຂ້ອຍຄິດວ່າ ເພາະວ່າມັນກໍນານລ່ອນຢູ່ເນາະ ອາຍຸຍັງ ໂອ້ ອາຍຸເພິ່ນຫຼາຍແລ້ວແຫຼະພີ່ນ້ອງ ຫຼາຍແລ້ວຂ້ອຍ ຕອນເພິ່ນເປັນໄວລຸ້ນແຂ້ວເພິ່ນນີ້ຄືຊິໝັ້ນແຮງ ຄິດວ່າເນາະ ເພິ່ນມັກຄ້ຽວໝາກຄ້ຽວພູ. ຄ້ຽວແຕ່ຂ້ອຍຍັງນ້ອຍ ຍັງບໍ່ໄດ້ເລີກເນາະ ບໍ່ແມ່ນ 50 ປີແລ້ວບໍ່ຈັກເຈົ້າຄ້ຽວມາ ແຕ່ແມ່ຍັງ ຮຽນຄ້ຽວນຳແມ່ໂລດຕິດ ບໍ່? ຕິດເລີຍ ໂອ້ ພີ່ນ້ອງເອີຍເນາະ ເລີກກໍເລີກບໍ່ໄດ້ບາດ ລືມກໍ ຄັນວ່າໃຫ້ເລີກ ເລີກບໍ່ໄດ້ບໍ່ຕຸ? ລືມບໍ່ໄດ້ ໂອ້ ບໍ່ໄດ້ຈັກທີ ສົມມຸດວ່າ ເຈົ້າມີສາມີເນາະ ເຈົ້າມີຜົວບາດນີ້ເນາະ ຕູ້ເນາະ ໃຫ້ເຈົ້າເລີກ ໃຫ້ເຈົ້າເລີກຄ້ຽວໝາກ ເຈົ້າຊິເລີກໃຜ? ໃຫ້ເຈົ້າເລີກລະຫວ່າງຜົວກັບໝາກ ເຈົ້າຊິເລີກໃຜ? ຂ້ອຍເລີກຜົວແລ້ວຂ້ອຍ ເລີກຜົວ ບໍ່ເລີກໝາກບໍ່? ບໍ່ ເລີກບໍ່ໄດ້ ເປັນແນວໃດໝາກ ມັນເປັນແນວໃດ ຄືວ່າອັນນັ້ນ ຄືວ່າຕິດຄັກແທ້ ມັນກ່ຽວເລີຍ ມັນແຄ່ນີ້ ເຫັນໝູ່ສູບຢາ ຄືວ່າບໍ່ມັກແທ້ ມີແຮງບໍ່? ກ່ຽວໝາກປາກຫອມ ກ່ຽວໝາກປາກຫອມ ສູບຢາຄິວ ສູບຢາຄິວ ໝິນປາກ ເຮົາກິນເຂົ້າກິນນ້ຳບໍ່ກ່ຽວໝາກບໍ່ໄດ້ ບໍ່? ເຂົ້າປາກເຂົ້າຄໍ ກ່ຽວໝາກເພິ່ນຫອມ ໂດຍ ຫອມປາກຫອມຄໍ ເອົ້າ ແມ່ເຖົ້າເຈົ້າຕະກີ້ກະເພິ່ນຜູ້ເສຍຫັ້ນ ລາວກໍຄ້ຽວຢູ່ ແມ່ເຖົ້າພົມມາບໍ່? ແມ່ນຢູ່ ແມ່ນຢູ່ ຄົນຕະກີ້ ຄົນໂບລານຕ້ອງຄ້ຽວໝາກຢູ່ແລ້ວ ຄ້ຽວໝາກຄືແລ້ວ ຍັງມີຫຼາຍຢູ່ບໍ່ ຄົນໃນໝູ່ບ້ານຄ້ຽວໝາກນີ້? ກໍບໍ່ໄດ້ຫຼາຍປານໃດ ເບິດແລ້ວບໍ່? ເອີ ເບິດແລ້ວ ສາມຄົນ ສີ່ຄົນ ວ່າບໍ່ໄດ້ ຍັງມີເຖົ້າກວ່າເຈົ້າຢູ່ແລ້ວເນາະ ແມ່ເຖົ້າອັນນັ້ນເນາະ ແມ່ເຖົ້າໃບເນາະ ເອີ ຕອນນີ້ລາວລົງເຮືອນໄດ້ບໍ່ເນາະ ແມ່ເຖົ້າ? ບໍ່ ລາວໄປໃສບໍ່ໄດ້ແລ້ວຕິ ລາວເຖົ້າແຮງແລ້ວ ຢູ່ເຮືອນ ຢູ່ເຮືອນຢູ່ຊານແລ້ວເນາະ ແມ່ເນາະ ລາວຈະໄປໃສ? ບໍ່ເຫັນຮຸ່ງ ເຫັນຕື່ມບໍ່ເຫັນຮຸ່ງ ລາວກໍໄດ້ ໂອ້ ລາວແຮງເຖົ້າແຮງແຫຼະເນາະ ໄປໃສບໍ່ໄດ້ແລ້ວ ໄປໃສໄດ້. ເຈົ້າຍັງໄຄເດ້ ເຈົ້າຍັງຍ່າງຍ່ອຍໆໄດ້ ໄປຫັ້ນໄປນີ້ໄດ້ ລົງໃສ່ບຸງໃສ່ບາດໄດ້ ເອີ ໄດ້ ໄປກໍຍັງບໍ່ ສັກມັນເຖົ້າໄປ ຝົນຕົກກໍບໍ່ໄດ້ສາດເຂົ້າລະວ່າ ໄຟ ໄອ້ ບໍ່ແມ່ນ ອັນໃນເຮືອນນະ ເພິ່ນປ່ຽນໄມ້ກະຈາດເບິດແລ້ວເດ້ພີ່ນ້ອງເນາະ ປ່ຽນໃໝ່ແລ້ວເນາະ ປ່ຽນ ທັງຕູ້ຫ້ອງ ມື້ແລງນີ້ກິນເຂົ້າກັບຫຍັງຕຸ? ຈັກຢູ່ວ່າ ຈັກຊິກິນກັບຫຍັງລະ ບໍ່ມີແນວກິນ ບໍ່ມີເງິນຊື້ ນັ່ງຈ່ອຍ ຢາກກິນຫຍັງ ສົມມຸດວ່າຊື້ກໍໄດ້ ຊື້ສົ້ມ ຊື້ຊີ້ນຳມາດ້ວຍ ໂອ້ ຊື້ສົ້ມ ສົ້ມປູສົ້ມປານີ້ບໍ່ຕຸ? ເອີ ສົ້ມປູສົ້ມປານະ ບໍ່ ໜັງເຄັມກິນໄດ້ບໍ່? ໂອ້ຍ ຈະເອົາແຂ້ວຈະຫຍ້ຳ ເວົ້າແລ້ວບໍ່ເວົ້າ ບໍ່ ຫຍອກເຈົ້າ ບໍ່ ຫຍອກເຈົ້າ ໄປ ຂະໜາດວ່າຊີ້ນໝູເຈົ້າຍັງກິນຍາກເລີຍເນາະ ເອີ ມ້ວນເອົາຫຍ້ຳ ຄັນບໍ່ໄດ້ຫຍ້ຳ ຜັກມົນໆ ແລ້ວກໍແກງ ສົດກິນນ້ຳມັນ ແມ່ນຫັ້ນແຫຼະ ແຕ່ລູກແຫຼະກິນຕອນ ແມ່ກິນບໍ່ໄດ້ເນາະ ຊ່ວງຝົນຕົກແຮງໆ ໄປກ້ານອຶ່ງຢູ່ບໍ່ ບ່າວແຖວ? ໂອ້ຍ ມັນບໍ່ໄດ້ ອຶ່ງນະ ເອີ ພວກຝົນຕົກແຮງໆ ເລີຍ ມັນໄປອັນນັ້ນພຸ້ນໃດ ໄປໃສ? ໄປໃສຕູ້ ໄປໃສ? ເອົ້າ ອີຫຍັງ ໄປ ຈິກ ບໍ່ແມ່ນພຽງອັນໄປ ອັນພວກນັກຮ້ອງເຂົານະ ເຂົາມາເອົາ ໄປເປັນຄອນວອຍບໍ່? ເອີ ໄປເຮັດອັນຫ້າງວົງດົນຕີໃຫ້ເຂົາເຈົ້າບໍ່? ເອີ ເອີ ແມ່ນກໍບໍ່ຢາກມາແລ້ວ ມັນຢາກມາ ມັນຄິດຮອດຂ້ອຍ. ຢູ່ບ້ານໃດ? ໄປບ້ານໃດ? ໄປທົ່ວເບິດ ຄຳບຸນແລ້ວເຂົ້າໄປ. ໄປເປັນຄອນວອຍ. ເປັນຄອນວອຍ ເຮັດອັນນ່າ ຂົນໂຕະຂົນຕັ່ງ ເຮັດຫ້າງເວທີເນາະ. ເຮັດຕູ້ ເພິ່ນຫາກໍມາບໍ່ນີ້ ຫຼືແນວໃດ? ມາແຕ່ເຫິງ ບໍ່? ແລ້ວບຸນແລ້ວເຂົາກໍມາ ເອົາມາສົ່ງ. ຫາກໍ ໂອ້ຍ ໄປແລ້ວຄິດຮອດແມ່ຕິ? ໄປແມ່ຜູ້ດຽວ. ກໍມາສົ່ງ ເຂົາກໍດີ ເຂົາກໍບໍ່ຢາກໃຫ້ມາ ເຂົາແພງ. ບໍ່? ເອີ ໂດຍ ໂດຍ ແພງໄດ້ເຮັດໄດ້ ແລ້ວມັນກໍເຮັດເປັນເບິດ ເຮັດເປັນເບິດ. ຕໍ່ໃຊ້ປອກໄຟ ປອກໄຟຟ້າ. ໂດຍ ໂດຍ ພີ່ນ້ອງເອີຍເນາະ. ເອົ້າ ມື້ນີ້ກະແວະມາຫາຍາຍເພິ່ນ ພີ່ນ້ອງເອີຍເນາະ. ແວະມາຫາຍາຍຫອມເນາະ. ກັບປ້າເດີ ບັດນີ້ເດີ. ໂດຍ ມື້ອື່ນບອກລູກໄປເດີ ຄັນວ່າເພິ່ນວ່າງໄປເດີ. ໂດຍ ລູກຊາຍເຈົ້າຫັ້ນເດີ ໄປໄຖນາຊ່ອຍແດ່ ໂດຍ ເນາະ ຊິຈ້າງເພິ່ນເນາະ. ໂດຍ ພີ່ນ້ອງເອີຍເນາະ ເພາະວ່າ ຕ່າງໄປຊ່ອຍຫັ້ນນະ ແບບວ່າມັນບໍ່ໄຫວອີ່ຫຼີ ພີ່ນ້ອງເອີຍ ເມື່ອຍແຮງ ເຮັດໄຮ່ເຮັດນານີ້ເນາະ. ເອົ້າ ບໍ່ແມ່ນເລື່ອງງ່າຍ ບໍ່ໄດ້ກິນເລີຍ. ອີກບໍ່ກີ່ມື້ນີ້ເຮົາກໍຊິເດີນທາງໄປເໜືອແຫຼະ ໂດຍ ພີ່ນ້ອງ ວັນຈັນພຸ້ນແຫຼະເຮົາຊິໄປເນາະ. ໂດຍ ຊິໄປວັນຈັນ ພີ່ນ້ອງເອີຍເນາະ. ພໍດີທາງຊ່າງແຫຼະເພິ່ນກະເນາະ ມື້ອື່ນໜ້າຊິມຸງຫຼັງຄາບໍ່ຈັກ ພີ່ນ້ອງ. ໂດຍ ແລ້ວກະໃສ່ໄມ້ເຊັນເນາະ ແລ້ວກະຕ້ອງແອ້ມຕ້ອງຫຍັງແຫຼະບາດນີ້ເນາະ. ໂດຍ ມັນລໍບໍ່ໄດ້ເດ້ ພີ່ນ້ອງເອີຍເນາະ ເພາະວ່າຍາມນີ້ມັນຍາມຝົນແລ້ວເດ້ເນາະ. ເພິ່ນກະຢາກເຮັດໄຮ່ເຮັດນາຄືກັນ ນຳເຂົ້ານຳຫຍັງລາວກະໄດ້ເນາະ. ທັງຊ່າງແຫຼະເນາະ ແລ້ວກະພໍ່ນ້ອງຫຼານ້ອຍ ແລ້ວກະອ້າຍ ສາມຄົນນະ ທີ່ວ່າເພິ່ນພາກັນເຮັດ ຕັ້ງເຮືອນພໍ່ຕູ້ 7 ປີເນາະ. ໂດຍ ງາມຄັກ ພີ່ນ້ອງເອີຍເນາະ ເຮືອນລາວ 5 ຄູນ 7 ຄັກອີ່ຫຼີ ພີ່ນ້ອງເອີຍເນາະ ງາມເບິ່ງເຕິງເລີຍບາດນີ້ເນາະ. ໄປຕູ້ ເຮົາກັບປ້າເດີ ບັດນີ້ເດີ. ໂດຍ ເອົາ ນີ້ເອົາໄວ້ຊື້ອັນນ່າ ອີຫຍັງ ກິນ ນ້ຳປຸງນ້ຳປາຫັ້ນແຫຼ້ວ ໂດຍ ເນາະ ແນວທີ່ເຈົ້າຈຳເປັນຫັ້ນແຫຼະເນາະ. ໂດຍ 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 ກັບປ້າເດີ ບັດນີ້ເດີ. ໂດຍ ມື້ໜ້າມື້ໃນພໍ້ກັນໃໝ່ເດີຕູ້ເດີ. ໂດຍ ຢູ່ດີມີແຮງ ໂດຍ 3-4 ເດືອນພໍ້ກັນເທື່ອໜຶ່ງເນາະ. ພີ່ນ້ອງເອີຍເນາະ ປີໜ້າມາເຂົ້າໄຟຟ້າອີກເດີ. ຫຶ? ປີໜ້າ ປີໜ້າເຂົ້າໄຟຟ້າ. ເຂົ້າໄຟຟ້າ. ໂດຍ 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 ມາເຂົ້າແມ່ແດ່. ມັນບໍ່ເຫັນຮຸ່ງ. ເຮືອນນີ້ກໍວ່າຊິເຮັດໃໝ່. ນີ້ໄດ້ເຂົ້າມາ ຊິເຮັດເຮືອນໃໝ່ບໍ່? ໂດຍ ຈະເອົາໄຟຟ້າເຂົ້າ. ບໍ່ ເຈົ້າຈະເອົາເຂົ້າໄຟຟ້າເຂົ້າ. ໂດຍ ໂອ້ ໂອເຄ ກໍກັບປ້າແລ້ວເດີຕູ້ເດີ. ເອົາ ໂດຍ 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 ໄປ ໄປ ສະບາຍດີເດີຕູ້ເດີ. ໂດຍ ໄປ ໄປ ພີ່ນ້ອງ ສະບາຍດີ ແລະ ສະຫວັດດີ. ຝົນມາແລ້ວ ພີ່ນ້ອງເອີຍເນາະ.